ະດວກສະບາຍໃຫ້ແກ່ນັກສັນຈອນ. ເຫັນເພິ່ນເຮັດປ້າຍບັກໃຫຍ່ຢູ່ຫັ້ນ ປີພີ່ນ້ອງ ສ່ວນຫຼາຍກໍແມ່ນໄປຫຼິ້ນຢູ່ທາງຕ່າງແຂວງ ຈະເປັນທາງ ຄືທາງເບື້ອງຊ້າຍມືນີ້ກໍຈະເປັນໜອງທາ ຈະເປັນໜອງທາພີ່ນ້ອງ. ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງຢູທູບສະຫວັດປະນາ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດອາກາດໃນນະຄອນຫຼວງວຽງຈັນພີ່ນ້ອງ ພາຍຫຼັງເສັດສິ້ນສົງການປີໃໝ່ລາວໃໝ່ໆໝາດໆທີ່ຜ່ານມາ. ມື້ນີ້ກໍເວລາ 16 ໂມງຂອງວັນທີ 20 ເດືອນ 4 2016. ຕອນນີ້ຂ້າພະເຈົ້າຢູ່ເສັ້ນທາງ 450 ປີ ຈະນຳພາທ່ານຜູ້ຊົມໄປຮັບຊົມຖະໜົນໃນຊ່ວງດັ່ງກ່າວ. ແຕ່ທາງ 450 ປີ ຈະໄປທາງດົງໂດກ ສີວິໄລ ສອດໂພນຕ້ອງພີ່ນ້ອງ. ໄປຮັບຊົມພ້ອມກັນຈະເປັນແນວໃດ. ກໍຄືທ່ານຜູ້ຊົມເຫັນນີ້ ເຫັນບໍ່ ທາງ 450 ປີ ທີ່ເຫັນຢູ່ໃນປັດຈຸບັນນີ້ ກໍມີລົດອອກມາຈາກຄິວ ແລ້ວກໍມາທາງທ່ານາແລ້ງ ກໍມາຫຼາຍພໍສົມຄວນ. ອາກາດກໍຮ້ອນເອົ້າພີ່ນ້ອງ ເບິ່ງມົນລະພິດກໍຄືວ່າຫຼາຍພໍສົມຄວນໃນປີ 2026 ກໍຖືວ່າສົມຄວນຢູ່. ລົດຕິດຍາວເລີຍນີ້ ແຕ່ວ່າຄ່ອຍເບິ່ງຄ່ອຍໄປ. ຄ່ອຍເບິ່ງຄ່ອຍໄປຄ່ອຍແຊງພີ່ນ້ອງ. ກໍໃກ້ຈະຮອດໄຟແດງດົງໂດກ ທາງເບື້ອງໜ້າຫັ້ນອີກ 150 ແມັດ ກໍຈະຮອດໄຟແດງດົງໂດກ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນປະນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປພີ່ນ້ອງ. ກໍນີ້ອີກບັນຍາກາດ ອາກາດກໍຮ້ອນເອົ້າແທ້ໆພີ່ນ້ອງ. ກໍຖືວ່າເບິ່ງບໍ່ໄດ້ເຫັນໄກພໍເທົ່າໃດເດີພີ່ນ້ອງເດີ ເພາະວ່າເກີດມີຝຸ່ນ PM 2.5 ນະ ເບິ່ງອາດຈະກາຍ 2.5 ເລີຍພີ່ນ້ອງ ຖ້າມີການແທກເບິ່ງຄັກແນ່. ກໍຂີ່ຂຶ້ນໄປທາງບ່າ ຕອນນີ້ລົດຕິດໃນນີ້ກໍມີແຕ່ອອກມາທາງຍ່າງໄປເລີຍພີ່ນ້ອງ ເພື່ອຄວາມສະດວກໄວຂຶ້ນຕື່ມ. ອັນນີ້ກໍເປັນວັນທີ 20 ເດືອນ 4 2016. ທີ່ຈິງແລ້ວໃນອາທິດໜຶ່ງທີ່ຜ່ານມາກໍເປັນບຸນປີໃໝ່ລາວປະຈຳປີ 2026. ຕ້ອງໄດ້ຂຶ້ນມາຕາມທາງຍ່າງພີ່ນ້ອງເອີຍ ເພາະວ່າໄປທາງນັ້ນກໍລົດຕິດສີ່ເລນເລີຍ. ຖ້າວ່າຖ້າໄປນຳກົ້ນຫັ້ນກໍຖືວ່າໄດ້ເສຍເວລາຫຼາຍເຕີບຢູ່ເດ້ພີ່ນ້ອງເອີຍ ເພາະວ່າລົດຈັກນີ້ເຮົາສາມາດສອດແຊດເຂົ້າມາໃຈກະ ຫຼືວ່າອອກມາທາງຍ່າງນີ້ໄດ້. ກະທ່ານຜູ້ຊົມເຫັນນີ້ຈະເປັນສີ່ແຍກໄຟແດງດົງໂດກ ສີ່ແຍກໄຟແດງດົງໂດກ. ລ້ຽວຂວານີ້ກໍຈະໄປຊອດດອນໜູນ ລ້ຽວຊ້າຍກໍຈະໄປຊອດໂພນຄິງ ໄປຊື່ກໍຈະໄປຊອດດົງໂດກ ແລ້ວກໍພຸ້ນແຫຼະ ຮອດສີເກີດ ຈຸດໜຶ່ງທີ່ເພິ່ນມີການປັບປຸງ ຈະໃສ່ປ້າຍບອກທິດຢູ່ໃນນະຄອນຫຼວງວຽງຈັນນັ້ນເອງພີ່ນ້ອງ ເພື່ອສະດວກສະບາຍໃຫ້ແກ່ນັກສັນຈອນ. ເຫັນເພິ່ນເຮັດປ້າຍບັກໃຫຍ່ຢູ່ຫັ້ນ. ໃນຈຸດນີ້ນີ້ ທ່ານຜູ້ຊົມເຫັນທາງເບື້ອງຂວານັ້ນກໍເປັນເຂດບ້ານສະພັງໝຶກ ທີ່ຂຶ້ນກັບເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ກໍຈະເປັນສະຖານີລົດເມ BRT ສະຖານີຈຸດສະພັງໝຶກ. ກໍຖືວ່າກໍຍັງມີລົດແລ່ນຫຼາຍຢູ່ພີ່ນ້ອງ ຖ້າມາທຽບແຕ່ກ່ອນນັ້ນບໍ່ຫຼາຍປານໃດ ເພາະວ່າສາເຫດເກີດມາຈາກນ້ຳມັນແພງນີ້ແຫຼະພີ່ນ້ອງ. ລາຄານ້ຳມັນສູງ ກໍເລີຍວ່າເຮັດໃຫ້ລົດນີ້ມີການລົດນ້ອຍຖອຍລົງ ມີຫຼາຍຄົນຫັນໄປນຳໃຊ້ລົດ BRT ແລະກໍລົດກອກໆ ເພື່ອຫຼຸດຜ່ອນລາຍຈ່າຍນັ້ນເອງ ແລະກໍໄປໃນວຽກທີ່ຈຳເປັນທີ່ສຸດຢູ່ໃນນະຄອນຫຼວງວຽງຈັນ. ບ້ານເບື້ອງຊ້າຍກໍເປັນບ້ານຄຳຮຸ່ງ ສ່ວນທາງເບື້ອງຂວານີ້ກໍເປັນບ້ານສະພັງໝຶກເນາະ. ຈິງຈະຢູ່ໃນຂອບທາງກາງ ໃກ້ກັບໂຕຄູກັ້ນກາງຫັ້ນ ຈະເປັນເສັ້ນທາງລົດເມ BRT ນັ້ນເອງພີ່ນ້ອງ. ແຕ່ວ່າຍັງເຫຼືອສອງຂອບນອກ ກໍຈະເປັນລົດທົ່ວໄປແລ່ນ. ແຕ່ວ່ານີ້ກໍຍັງເປັນຂອບເຂດສະພັງເມິກຄືເກົ່າເດີພີ່ນ້ອງ ຖືວ່າເປັນບ້ານໃຫຍ່ພໍສົມຄວນ. ທາງເບື້ອງຂວາມືນີ້ຈະເປັນໂຮງຮຽນ ໂຮງຮຽນປະຖົມມັດທະຍົມສະພັງເມິກ ຈະເປັນສະຖານີລົດເມ BRT ຈຸດດົງໂດກ. ອາກາດກໍຮ້ອນອ້າວແທ້ໆ ພີ່ນ້ອງເອີຍ ກໍໄດ້ຄ່ອຍໄປຄ່ອຍມາ. ເຫັນລົດເມ BRT ແລ້ວພີ່ນ້ອງ. ມະຫາວິທະຍາໄລແຫ່ງຊາດ. ຖືວ່າໃນຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າມີຮ້ານຂາຍເຄື່ອງປະເພດໂທລະສັບຫຼາຍພໍສົມຄວນ ທີ່ຢູ່ຕໍ່ໜ້າມະຫາວິທະຍາໄລແຫ່ງຊາດດົງໂດກນີ້ເອງພີ່ນ້ອງ. ນີ້ ທາງນີ້ກໍຈະເປັນມະຫາວິທະຍາໄລແຫ່ງຊາດດົງໂດກ ທາງເບື້ອງນີ້ກໍຈະເປັນຮ້ານຂາຍເຄື່ອງ ຂາຍເຄື່ອງເຕັມເລີຍພີ່ນ້ອງ. ອັນຍາມເມື່ອຄືນຖືວ່າເປັນ ໂອ້ ເປີດໄຟແສງສີເຕັມເລີຍ ເປັນຮ້ານຂາຍປະເພດໂທລະສັບນະ ຖືວ່າໂດ່ງດັງມາຫຼາຍປີພໍສົມຄວນ. ຍັງໄດ້ຄ່ອຍໄປຄ່ອຍມາ ວ່າໄປຊື່ເພິ່ນກໍຈະໄປຊອດອັນນ່າໜອງແຕ້ງ ຫຼືວ່າສາມແຍກສີເກີດ. ຂ້າພະເຈົ້າຈະພາທ່ານຜູ້ຊົມໄປທາງເບື້ອງຊ້າຍນີ້ ອອກໄປທາງບ້ານຕານມີໄຊ ໄປຊອດຫ້ວຍໂຫງ ໜອງທາ ໂພນຕ້ອງ ໂພນພະເນົາ ແລ້ວກໍໂພນເຄັງ ພີ່ນ້ອງ. ຈຸດນີ້ກໍຈະເປັນໄຟແດງຕານມີໄຊ ລ້ຽວຂວາໄປນີ້ພີ່ນ້ອງ ລ້ຽວຂວາໄປກໍຈະຮອດທາງນາທົ່ມ ແລ້ວກໍພຸ້ນແຫຼະ ໜອງວຽງຄຳ. ສ່ວນເຮົາໄປຊື່ກໍຈະໄປຊອດອັນນ່າໜອງພະຍາ. ກະທີ່ທ່ານຜູ້ຊົມເຫັນນີ້ກໍຈະແມ່ນອອກມາໃນຖະໜົນລະຫວ່າງໄຟແດງຕານມີໄຊ ຈະໄປຜ່ານຂອບເຂດບ້ານຕານວິໄສ. ທາງເບື້ອງຊ້າຍ ແລະ ເບື້ອງຊ້າຍນີ້ກໍຈະເປັນບ້ານຕານວິໄສທີ່ຂຶ້ນກັບເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ເບື້ອງຊ້າຍເບື້ອງຂວາເປັນບ້ານຕານວິໄສ ຄືທາງເບື້ອງໜ້ານັ້ນກໍຈະເປັນວັດຕານວິໄສ. ຕານວິໄສນີ້ກໍຈະເປັນວັດໜຶ່ງທີ່ໃຫຍ່ພໍສົມຄວນທີ່ຢູ່ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ເພື່ອຈະໄດ້ຮັບວິດີໂອໃໝ່ໆ ໃນການອັບເດດວິດີໂອຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຖືວ່າມາສັງເກດ ລົດກໍບໍ່ຫຼາຍປານໃດດອກພີ່ນ້ອງ. ຖ້າວ່າມາໃນຍາມໄປວຽກໄປການ ຫຼືວ່າເລີກວຽກເລີກງານ ຊ່ວງຕອນເຊົ້າ 7 ໂມງ 30 ຫາ 8 ໂມງ, ໃນຊ່ວງຕອນແລງແມ່ນ 6 ໂມງ 30 ນາທີ ຫາ 17 ໂມງ 30 ນາທີ ກໍຈະມີລົດຫຼາຍຕິດ. ແທ້ຈິງແລ້ວ ຖະໜົນຫ້ວຍຫົງ ດອນແດງນີ້ ລົດຕິດຫຼາຍພໍສົມຄວນໃນຍາມຫົວແລງ ຍາມເລີກວຽກເລີກງານ. ກໍມື້ນີ້ກໍທີມງານຊ່ອງສະຫວັນບັນນາໄດ້ເອົາພາບບັນຍາກາດໃນຊ່ວງກ່ອນເລີກວຽກເລີກງານ ວັນທີ 20 ເດືອນ 4 2026 ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ມາຮອດຂອບເຂດດັ່ງກ່າວນີ້ກໍຍັງເປັນຂອບເຂດບ້ານຕານວິໄສພີ່ນ້ອງ, ກໍຖືວ່າເປັນບ້ານໃຫຍ່ພໍສົມຄວນ. ມານີ້ກໍຈະເປັນ ຈາກນີ້ໄປກໍຈະເປັນບ້ານຫ້ວຍຫົງພີ່ນ້ອງ, ຂອບເຂດບ້ານຫ້ວຍຫົງ. ບ້ານຫ້ວຍຫົງນີ້ກໍອີກບ້ານໜຶ່ງທີ່ວ່າໃຫຍ່ພໍສົມຄວນເນາະ, ບ້ານຫ້ວຍຫົງ ໜອງຄາ ໂອ້ ຖືວ່າເປັນບ້ານໃຫຍ່ນະ. ກໍຖືວ່າເອົາພາບບັນຍາກາດໃນຊ່ວງຮ້ອນໆນະ ແນມໄປເບິ່ງກໍຖືວ່າມີມົນລະພິດຫຼາຍພໍສົມຄວນພີ່ນ້ອງ, ແນມບໍ່ໄດ້ເຫັນໄກພໍເທົ່າໃດພີ່ນ້ອງ ກໍຕ້ອງອົດທົນຢູ່ໄປດ້ວຍກັນ. ຖ້າວ່າມີຝົນຕົກມາຈັກຫ່າໃຫຍ່ໜຶ່ງນີ້ ກໍຖືວ່າເຮັດໃຫ້ອາກາດກໍຈະເຢັນລົງ ແລ້ວກໍໝອກກໍຈະບໍ່ຫຼາຍປານນີ້. ແຕ່ວ່າມັນກໍເປັນທຸກໆປີແຫຼະພີ່ນ້ອງ ໃນຊ່ວງຍາມລະດູແລ້ງທຸກໆປີ, ແຕ່ມາໃນປີ 2026 ນີ້ກໍຖືວ່າເປັນພິເສດ ຝຸ່ນ PM ນີ້ຫຼາຍພໍສົມຄວນ. ໂຮງໝໍແມ່ແລະເດັກ. ຍັງເປັນຂອບເຂດບ້ານຫ້ວຍຫົງຄືເກົ່າພີ່ນ້ອງ ທີ່ນະຄອນຫຼວງວຽງຈັນ. ນີ້ກໍຈະເປັນທາງເຂົ້າວັດຫ້ວຍຫົງ ຮ່ອມ 21 ເຂົ້າໄປນັ້ນຈະເປັນວັດຫ້ວຍຫົງຢູ່ລຸ່ມນີ້. ກໍຖືວ່າໃນຊ່ວງປີໃໝ່ລາວຜ່ານມາ ກໍມີຜູ້ຄົນຫຼິ້ນຢູ່ຕາມເສັ້ນທາງນີ້ຫຼາຍພໍສົມຄວນເລີຍພີ່ນ້ອງ, ຫົດນ້ຳທາແປ້ງຢູ່ນີ້. ແຕ່ວ່າພວກຂ້າເອງກໍບໍ່ໄດ້ຫຼິ້ນຢູ່ໃນນະຄອນຫຼວງວຽງຈັນມາຫຼາຍປີພໍສົມຄວນແລ້ວແຫຼະ ກໍເກືອບ 10 ປາຍກວ່າປີພີ່ນ້ອງ. ສ່ວນຫຼາຍກໍແມ່ນໄປຫຼິ້ນຢູ່ທາງຕ່າງແຂວງ ຈະເປັນທາງຊຽງຂວາງ ແລະກໍທາງຄຳມ່ວນ. ແຕ່ວ່າລ່າສຸດຂ້າພະເຈົ້າຫຼິ້ນສົງການຢູ່ໃນນະຄອນຫຼວງວຽງຈັນນີ້ແມ່ນປີ 2010 ນັ້ນເອງພີ່ນ້ອງ. ກໍຖືວ່າໄດ້ 16 ປີແລ້ວ ບໍ່ໄດ້ຫຼິ້ນບຸນປີໃໝ່ຢູ່ໃນນະຄອນຫຼວງວຽງຈັນ. ກໍຖືວ່າບ້ານຫ້ວຍຫົງນີ້ກໍເປັນອີກໜຶ່ງບ້ານທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ຂອບເຂດຈຸດດັ່ງກ່າວນີ້ແຫຼະ ທີ່ວ່າເຮັດໃຫ້ມີລົດຕິດພໍສົມຄວນພີ່ນ້ອງ ໂດຍສະເພາະແມ່ນຍາມເລີກການກັບຍາມຕອນເຊົ້າເດີ ຈຸດນີ້ໃກ້ໆກັບຕະຫຼາດຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນນະ. ເພາະວ່າມັນມີຮ່ອມໜຶ່ງເຂົ້າໄປນີ້ນະພີ່ນ້ອງ ນີ້ຮ່ອມໂຕນີ້ນີ້ ຖືວ່າມີຫຼາຍບ້ານພໍ ຫຼາຍຫຼັງຄາເຮືອນ ກໍເລີຍວ່າເຮັດໃຫ້ລົດໃນຈຸດດັ່ງກ່າວນີ້ຕິດນະ ຕິດຍາວໃນແຕ່ລະມື້ແຕ່ລະວັນພີ່ນ້ອງ. ຢູ່ໃນທາງເບື້ອງຊ້າຍມືທີ່ທ່ານຜູ້ຊົມເຫັນເປັນມິນິບິກຊີ ແລະຕໍ່ໄປນັ້ນກໍຈະເປັນຕະຫຼາດຫ້ວຍຫົງ. ຖ້າມີໂອກາດກໍທີມງານຊ່ອງສະຫວັນບັນນາກໍຈະໄດ້ມາອັບເດດເອົາພາບບັນຍາກາດໃນຕະຫຼາດມາໃຫ້ທ່ານຜູ້ຊົມຮັບຊົມ. ໃນຕອນນີ້ກໍເອົາພາບທີ່ວ່າໃນຖະໜົນຫົນທາງຂອບເຂດດັ່ງກ່າວມາໃຫ້ທ່ານຜູ້ຊົມຮັບຊົມກ່ອນນີ້. ໃນນີ້ກໍເປັນຕະຫຼາດຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂອບເຂດນີ້ກໍຈະເປັນເຂດບ້ານຫ້ວຍຫົງຄືເກົ່າເດີພີ່ນ້ອງເດີ. ພຸ້ນແຫຼະ ຈົນລົງຮອດລຸ່ມ ເປັນບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່າມກາງບັນຍາກາດອາກາດຮ້ອນ ແລ້ວກໍຢູ່ໃນຊ່ວງທີ່ເປັນມື້ຄ້າຍໆຄ່ຳເນາະ ກໍເວລານັ້ນກໍ 16 ໂມງກວ່າໆ ຂອງວັນທີ 20 ເດືອນ 4 2026 ນັ້ນເອງພີ່ນ້ອງ. ນີ້ກໍໄດ້ເອົາ ໃຊ້ເວລາວ່າງໆ ເອົາພາບມາໃຫ້ທ່ານຜູ້ຊົມໄດ້ຮັບຊົມ ວ່າການສັນຈອນຕ່າງໆ ຢູ່ໃນນະຄອນຫຼວງວຽງຈັນໃນຊ່ວງນ້ຳມັນແພງ. ທາງເບື້ອງຂວາມືພີ່ນ້ອງ ອອກຈາກນີ້ໄປກໍຈະເປັນບ້ານໜອງທາເໜືອ. ປ່ຽນລະ ອອກຈາກຫ້ວຍຫົງມາເປັນບ້ານໜອງທາເໜືອ. ເບື້ອງຂວາເບື້ອງຊ້າຍເປັນບ້ານໜອງທາເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ກໍໃນເມື່ອກ່ອນພີ່ນ້ອງ ກໍຖືວ່າຖະໜົນດັ່ງກ່າວນີ້ໃນ ຂ້າພະເຈົ້າກໍຍັງຈື່ໄດ້ຢູ່ ມາວຽງໃນພຸ້ນແຫຼະ ເກືອບ 20 ປາຍກວ່າປີ ແຕ່ວ່າຕອນນັ້ນຍັງເປັນທາງຢາງ ທາງຢາງ ແລ້ວກໍແຄບກວ່ານີ້. ນີ້ເພິ່ນກໍຂະຫຍາຍມາເປັນເສັ້ນທາງຄອນກຣີດນີ້ກໍ ໂອ້ ຫຼາຍປີພໍສົມຄວນແລ້ວແຫຼະ ແລ້ວມາໄດ້ 10 ປາຍກວ່າປີແລ້ວແຫຼະ ຖະໜົນເສັ້ນນີ້. ປານນັ້ນກໍຖືວ່າຍັງມີໃຫ້ລົດຕິດເດ້ ຖະໜົນກວ້າງຢູ່ ເພາະວ່າການຂະຫຍາຍຕົວຂອງເຮືອນຊານບ້ານຊ່ອງ ແລະ ມີລົດຫຼາຍຂຶ້ນ ເຮັດໃຫ້ຖະໜົນຍັງຕິດຄືເກົ່າ. ໃນຊ່ວງນີ້ຍັງເອົາໄຄ ແຕ່ວ່ານ້ຳມັນມັນແພງ ເຮັດໃຫ້ລົດກໍລົດນ້ອຍຖອຍລົງນັ້ນເອງ. ກໍຖືວ່າທ່ານຜູ້ຊົມເຫັນນີ້ ເຫັນບໍ່ ຖືວ່າຍັງເປັນບ້ານໜອງທາຄືເກົ່າໃນຖະໜົນເສັ້ນນີ້. ຖະໜົນໂລ່ງໆ ນະ ໄປມາໄດ້ສະດວກ. ຕ້ອງຂໍຂອບໃຈ FC ພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ກໍຈະໄດ້ຍິນສຽງລົມພັດແຮງແດ່ຈັກໜ້ອຍ ເພາະວ່າມີລົມພັດ. ສະເລ່ຍອຸນຫະພູມມື້ວັນທີ 20 ເດືອນ 4 2026 ນີ້ກໍຢູ່ລະດັບ 37 ຫາ 38 ອົງສາ ກໍຖືວ່າຍັງຮ້ອນເອົ້າຢູ່ສຳລັບ ອາກາດຍັງຮ້ອນເອົ້າ ກໍຖືວ່າກໍເລື່ອງປົກກະຕິແຫຼະ ຢູ່ໃນນະຄອນຫຼວງວຽງຈັນທຸກໆປີ ໃນຊ່ວງຍາມແລ້ງກໍຈະເປັນແບບຊີ້. ກໍຈະເຫັນມີສາມແຍກ ລ້ຽວຊ້າຍກໍຈະໄປໂພນຕ້ອງ 2 ກິໂລແມັດ ໄປຊື່ກໍຈະສອດໂຮງເຮືອນຍາສິນ 2 ກິໂລແມັດນີ້. ຂ້າພະເຈົ້າຈະພາທ່ານຜູ້ຊົມລ້ຽວຊ້າຍໄປທາງໂພນຕ້ອງ. ນີ້ກໍຈະແມ່ນຂອບເຂດບ້ານໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ຄືທາງເບື້ອງຊ້າຍມືນີ້ກໍຈະເປັນໜອງທາ ຈະເປັນໜອງທາພີ່ນ້ອງ. ເພິ່ນກໍໄດ້ປັບປຸງປົວແປງເປັນສວນສາທາລະນະມາ ໃຫ້ທ່ານຜູ້ຊົມໄດ້ຊົມໄດ້ຫຼາຍປີແລ້ວແຫຼະ ແຕ່ຂ້າເອງກໍຍັງບໍ່ໄດ້ເຂົ້າໄປເບິ່ງທາງເບື້ອງໃນຈັກເທື່ອວ່າຈະເປັນແບບໃດ. ຖ້າມີໂອກາດກໍຈະໄປຮັບຊົມນີ້ ຈະເຫັນມີປ້າຍໜອງທາ ເຈດພາກນີ້ ກໍມີການປູກຕົ້ນໄມ້ຕ່າງໆ ກໍສາມາດມາຍ່າງອອກກຳລັງກາຍໄດ້ໃນຍາມມື້ແລງພີ່ນ້ອງເອີຍ. ຂ້າພະເຈົ້າກໍຍັງບໍ່ທັນໄດ້ເຂົ້າໄປຈັກເທື່ອ ມີໂອກາດຈະເຂົ້າໄປຮັບຊົມ. ຖະໜົນໂລ່ງໆ ພີ່ນ້ອງໄປມາໄດ້ສະດວກ ວ່ານ້ຳມັນແພງ ກໍເລີຍເຮັດໃຫ້ຜູ້ຄົນຢູ່ບ້ານ ໄປແນວຈຳເປັນ ໃນສິ່ງທີ່ຈຳເປັນຈະອອກບ້ານໄປ. ນີ້ເປັນບ່ອນຂາຍການກະເສດ ດອກໄມ້ຕ່າງໆ. ມາຮອດຂອບເຂດບໍລິເວນນີ້ກໍເປັນເຂດບ້ານໂພນຕ້ອງເນາະ ໂພນຕ້ອງຈອມມະນີນະ. ໄປຊື່ພຸ້ນກໍສອດພຸ້ນ ບ້ານໂຮງກິດຈະສິນທົ່ງຕູມເນາະ. ກໍຖືວ່າຂອບເຂດນີ້ກໍຈະເປັນບ້ານໂພນຕ້ອງຈອມມະນີ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ໄປຊື່ນີ້ກໍຈະສອດໂພນພະເນົາ. ໂພນຕ້ອງຈອມມະນີຍັງຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຖ້າໄປຮອດຂອບເຂດບ້ານໂພນພະເນົາກໍຈະຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ກໍຖືວ່າຕໍ່ໄປກໍຈະເປັນບ້ານໂພນຕ້ອງຈອມມະນີ ຂອບເຂດນີ້ກໍຍັງແມ່ນໂພນຕ້ອງຈອມມະນີຄືເກົ່າ. ມາຮອດສາມແຍກນີ້ ລ້ຽວຂວາກໍຈະໄປສອດບ້ານໂພນຕ້ອງສະຫວັນ ລ້ຽວຊ້າຍກໍເປັນບ້ານ ຈະໄປຮອດບ້ານໂພນພະເນົາຈັກໜ້ອຍເນາະ. ຈະເປັນ ກໍຖືວ່າໂດຍລວມອາຊີບຫຼັກໆຂອງປະຊາຊົນທີ່ອາໄສຢູ່ໃນນະຄອນຫຼວງວຽງຈັນກໍແມ່ນຄ້າຂາຍຫັ້ນແຫຼະພີ່ນ້ອງ ຄ້າຂາຍເຮັດທຸລະກິດ. ແຕ່ວ່າຊາວນານີ້ມີສ່ວນໜ້ອຍທີ່ວ່າຢູ່ໃນນະຄອນຫຼວງວຽງຈັນ. ຖ້າມີກໍຢູ່ຂອບເຂດຊານເມືອງ ທາງເມືອງໄຊທານີ ຫາດຊາຍຟອງພຸ້ນ ຂອບເຂດນອກພີ່ນ້ອງ ຈະມີສ່ວນຫຼັກໆຢູ່ໃນເມືອງຈັນທະບູລີ ໄຊເສດຖາ ເມືອງສີສັດຕະນາກນີ້ກໍອາຊີບຫຼັກໆກໍແມ່ນຄ້າຂາຍທຸລະກິດຕ່າງໆ. ຂອບເຂດນີ້ກໍຈະເປັນເຂດເປັນບ້ານໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນພຸ້ນແຫຼະ. ກາຍໄຟແດງໂພນຕ້ອງໄປເບື້ອງນັ້ນກໍຈະເປັນຂອບເຂດບ້ານໂພນພະເນົາ ຍັງເປັນຂອບເຂດເມືອງຈັນທະບູລີ ນະຄອນຫຼວງວຽງຈັນ ທ່ານຜູ້ຊົມ. ກາຍໄຟແດງນີ້ໄປ ນີ້ກໍຈະເປັນໄຟແດງໂພນຕ້ອງ. ລ້ຽວຊ້າຍນີ້ກໍໄປສອດທາງໂຮງໝໍ 150 ຕຽງ ໄປຊື່ກໍຈະໄປສອດປະຕູໄຊ. ລ້ຽວຂວານີ້ຈະໄປສອດປະຕູໄຊພີ່ນ້ອງ ໄປຊື່ກໍສອດບ້ານໂພນພະເນົາ ໂພນເຄັງ. ເລີ່ມຈາກນີ້ໄປພີ່ນ້ອງ ກໍຈະເປັນຂອບເຂດບ້ານ ໄປອີກໜ້ອຍໜຶ່ງພີ່ນ້ອງ ກາຍຄອງນ້ຳໄປກໍຈະເປັນອັນນ່າ ບ້ານໂພນພະເນົາ. ຂອບເຂດນີ້ຈະເປັນບ້ານໂພນຕ້ອງສະຫວັດຄືເກົ່າ. ນີ້ ເຂດແດນຄືທ່ານຜູ້ຊົມເຫັນນີ້ກໍຈະເປັນຮ່ອງນ້ຳຢູ່ໃນນີ້ ຮ່ອງນ້ຳ. ກາຍນີ້ໄປກໍຈະເປັນອັນນ່າ ບ້ານໂພນພະເນົາທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ຂອບເຂດນີ້ຈະເປັນເມືອງໄຊເສດຖາ ນະຄອນຫຼວງວຽງຈັນແລ້ວເດີພີ່ນ້ອງເດີ. ກໍຖືວ່າອີກສອງຂ້າງທາງກໍຈະເປັນຖະໜົນສີ່ເລນ ເບື້ອງລະສອງເລນ ເບື້ອງຊ້າຍສອງເລນ ເບື້ອງຂວາສອງເລນ ກໍເລີຍເປັນສີ່ເລນ. ເປັນທາງຄອນກຣີດໄປມາໄດ້ສະດວກໃນຍາມຄ່ຳຄືນ ເພິ່ນກໍໄດ້ເປີດໄຟແຈ້ງສະຫວ່າງໃນຖະໜົນເສັ້ນນີ້. ວ່າລົດກໍບໍ່ຫຼາຍພີ່ນ້ອງ ໄປມາໄດ້ສະດວກ ຖືວ່າສະດວກສະບາຍ. ແຕ່ວ່າເປັນຍາມບຸນຍາມງານຕ່າງໆ ໂອ້ ກໍສົມຄວນຢູ່ເດ້ ຖະໜົນເສັ້ນນີ້ເຊັ່ນກັນເດ້ພີ່ນ້ອງເອີຍ. ລົດກໍຕິດຍາວພໍສົມຄວນ ຖ້າມີງານບຸນງານ ໂດຍສະເພາະງານບຸນທາດຫຼວງພີ່ນ້ອງ ລົດຖືວ່າຕິດທຸກສາລະທິດ ຂອບເຂດກອບໃກ້ທາດຫຼວງນັ້ນເອງ ຈະເປັນຍາມບຸນ. ນີ້ກໍຈະເປັນບ່ອນເພິ່ນຂາຍເບ້ຍໄມ້ເດີພີ່ນ້ອງ ຢູ່ໂພນພະເນົານີ້ ກໍມີຫຼາຍພັນຫຼາຍຊະນິດຕ່າງໆ ສູນຈຳໜ່າຍເບ້ຍໄມ້ຢູ່ໂພນພະເນົາ. ຈຸດນີ້ກໍເປັນສູນອອກກຳລັງກາຍແສງວິໄສພີ່ນ້ອງ ຢູ່ໂພນພະເນົານີ້ມາໂລດ ເປັນອອກກຳລັງກາຍຄົບວົງຈອນ ອອກປານໂຄສະນາພີ່ນ້ອງ. ໄຟແດງໂພນພະເນົາ ລ້ຽວຊ້າຍກໍໄປຊອດພຸ້ນແຫຼະ ຈອມມະນີໃຕ້ ລ້ຽວຂວາກໍໄປຊອດໂພນເຄັງພີ່ນ້ອງ. ນີ້ມາຮອດໄຟແດງໂພນເຄັງຄືເກົ່າພີ່ນ້ອງ. ວັນນີ້ເປັນການກໍ່ສ້າງຕິດຕາມຂອບທາງຢູ່ໃນຈຸດສະຖານີລົດເມ BRT ເປັນບາງຈຸດເນາະ ຕິດຕັ້ງຂອບເບື້ອງໃນ ໃນຊ່ວງໃກ້ໆສະຖານີ. ທ່ານຜູ້ຊົມເຫັນນີ້ກໍຂຶ້ນໄປຄ້ອຍໂພນເຄັງ ຈະເຫັນເສົາສັນຍານທາງອັນນ່າ ເປັນກະຈາຍສຽງທາງຄື້ນວິທະຍຸ ຄ້ອຍໂພນເຄັງ ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ງເບື້ອງໜ້າທ່ານຜູ້ຊົມເຫັນນັ້ນກໍຈະເປັນວົງວຽນ 450 ປີ ເປັນວົງວຽນ 450 ປີ ທີ່ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນອີກໜຶ່ງ ເປັນວົງວຽນທີ່ໃຫຍ່ ແລະກໍເປັນຈຸດຊົມທີ່ວ່າໃຫຍ່ ໃຫຍ່. ເມື່ອຄືນເພິ່ນກໍໄດ້ໄຕ້ໄຟ ເປັນໄຟຍິບຍັບຍິບຍັບ ສວຍງາມພີ່ນ້ອງ ໃນຍາມກາງຄືນ. ເປັນວົງວຽນ 450 ປີ ທີ່ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເພື່ອຈື່ງ່າຍໆ ບາງຄົນກໍວ່າວົງວຽນໂພນສະອາດ ທີ່ຈິງແລ້ວຊື່ຂອງເພິ່ນລະແມ່ນເປັນວົງວຽນ 450 ປີ ພີ່ນ້ອງ. ໂອເຄ ນີ້ກໍຈະເປັນບ້ານໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສ່ວນເບື້ອງຊ້າຍນີ້ກໍເປັນສວນສາທາລະນະໜອງສະພັງເໜນ ທີ່ທີມງານຊ່ອງຢູທູບສະຫວັນບັນນາກໍເຄີຍໄດ້ອັບເດດລົງໃນຊ່ອງເປັນທີ່ຮຽບຮ້ອຍ ກໍສາມາດໄປຮັບຊົມຍ້ອນຫຼັງໄດ້ພີ່ນ້ອງ. ກໍຖືວ່າທາງໜ້າກໍຈະເປັນໄຟແດງບ້ານໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລ້ຽວຊ້າຍ ລ້ຽວຂວາກໍຈະໄປຊອດປະຕູໄຊ. ລ້ຽວຂວາຈະໄປຊອດປະຕູໄຊ ໄປຊື່ກໍຊອດນາໄຊ, ລ້ຽວຊ້າຍນີ້ກໍຈະໄປຊອດອັນນ່າ ບ້ານທາດຫຼວງ. ນີ້ ເຫັນບໍ່ທ່ານຜູ້ຊົມ ທາງເບື້ອງໜ້າຫັ້ນກໍເຫັນເປັນທາດຫຼວງວຽງຈັນພີ່ນ້ອງ. ໃນຍາມມື້ບຸນນີ້ຄົນເຕັມເລີຍ ສອງຟາກທາງເບື້ອງຊ້າຍເບື້ອງຂວາ ເພິ່ນກໍໄດ້ມີການຂາຍເຄື່ອງໃນຍາມບຸນທາດຫຼວງ ມ່ວນຊື່ນພໍສົມຄວນທຸກໆປີ ໃນທ້າຍປີຂອງທຸກໆປີພີ່ນ້ອງ ໃນງານບຸນນະມັດສະການພະທາດຫຼວງ. ເຊິ່ງພາບທີ່ທ່ານຜູ້ຊົມເຫັນຢູ່ແຖບເບື້ອງໜ້າຈະເປັນແຄນສອງເຕົ້າທີ່ຍັງຕັ້ງຢູ່ປະຕູໂຂງເຂົ້າຫັ້ນ ແມ່ນເພິ່ນເຮັດໃນຊ່ວງປີ 2025 ທີ່ຜ່ານມານັ້ນເອງ. ເພິ່ນກໍໄດ້ເກັບໄວ້ທີ່ເປັນອະນຸລັກໃຫ້ທ່ານຜູ້ຊົມໄດ້ຮັບຊົມຮອດປັດຈຸບັນພຸ້ນແຫຼະ ຈົນໝົດປີ ທ້າຍປີ 2026 ນີ້ ເພິ່ນກໍຈະໄດ້ມີການປັບປຸງປ່ຽນຄືນໃໝ່ ເພື່ອວ່າຈະສະເຫຼີມສະຫຼອງໃນບຸນທາດຫຼວງ 2026. ນີ້ກໍເປັນຖະໜົນສະຕະວັດທີ 21 ພີ່ນ້ອງ ກໍຍັງຂອບເຂດບ້ານທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອເສັ້ນທາງແຕ່ 450 ປີ ໄປຮອດດົງໂດກ ຕານມີໄຊ ໜອງທາ ໂພນພະເນົາ. ມາຮອດນີ້ກໍນຳສະເໜີວິດີໂອນີ້ຂໍຈົບໄປກ່ອນ ພົບກັນໃໝ່ຕອນຕໍ່ໄປ. ຂໍຂອບໃຈ.